ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ຈະພາທ່ານມາລົງຕິດຕາມໂຄງການກໍ່ສ້າງເສັ້ນທາງ ນັບແຕ່ຖະໜົນຄົນບົວລົມ ຫາຖະໜົນແຫ່ງບຸນ ຮອດເຂດຫໍແຫ່ງຊາດ. ຈຸດນີ້ຜ່ານມາແມ່ນເຂດນ້ຳຖ້ວມເລື້ອຍໆ, ເຮັດໃຫ້ຄວາມຫຍຸ້ງຍາກຂອງປະຊາຊົນການໄປມາຫາສູ່ຫຍຸ້ງຍາກຫຼາຍ. ດັ່ງນັ້ນ ເຂດນີ້ກໍເປັນອີກເຂດໜຶ່ງທີ່ນັກທ່ອງທ່ຽວມາຍ່າງຫຼິ້ນມາພັກຜ່ອນໃນຂອບເຂດຫໍວັດທະນະທຳແຫ່ງຊາດ. ລາຍລະອຽດຈະເປັນຄືແນວໃດນັ້ນ ຈະພາທ່ານໄປຮັບຮູ້ຈາກຜູ້ຮັບຜິດຊອບໂຄງການ. ສະພາບການກໍ່ສ້າງຢູ່ຖະໜົນແຫ່ງບຸນເນາະ ເມືອງຈັນທະບູລີ, ເຊິ່ງວ່າຈຸດດັ່ງກ່າວນີ້ກໍຖືວ່າເປັນເຂດກໍ່ສ້າງຂອງໂຄງການ BRT ຂອງພວກເຮົາ, ເຊິ່ງວ່າໜ້າວຽກຕົ້ນຕໍປັດຈຸບັນນີ້ ທາງຜູ້ຮັບເໝົາກໍໄດ້ຂຸ້ນຂ້ຽວກໍ່ສ້າງທາງໜ້າທາງເບຕົງເນາະ ແລ້ວກໍຊິມີທາງຍ່າງ ແລ້ວກໍເລື່ອງປະດັບປະດາໃນຕໍ່ໜ້າຫັ້ນ. ຂ້າພະເຈົ້າຂໍອະນຸຍາດລາຍງານວ່າ ກ່ອນທີ່ພວກເຮົາຈະລົງມືກໍ່ສ້າງໃນທຸກສະໜາມຫັ້ນ ເຈົ້າຂອງໂຄງການກໍຄືລັດຖະບານ ກໍໄດ້ສຳເລັດວຽກງານການຊົດເຊີຍຜົນກະທົບຕໍ່ພໍ່ແມ່ປະຊາຊົນ ຫຼືວ່າເຈົ້າຂອງຮ້ານຄ້າຜູ້ດຳເນີນທຸລະກິດດັ່ງກ່າວນີ້ ຕາມກົນໄກຂອງລັດຖະບານ ແລະ ຜູ້ໃຫ້ທຶນເນາະ ຖືວ່າສຳເລັດ 100% ແລ້ວ ແລະ ພວກເຮົາຢືນຢັນວ່າ ໃນການກໍ່ສ້າງນີ້ແມ່ນພວກເຮົາປະຕິບັດຕາມຂັ້ນຕອນເນາະ ແລ້ວກະມາດຕະຖານເຕັກນິກທີ່ທາງລັດຖະບານໄດ້ຮັບຮອງ. ພາກສ່ວນທີ່ກ່ຽວຂ້ອງກໍຄືວ່າການຈັດຕັ້ງອຳນາດການປົກຄອງບ້ານ ກໍຖືວ່າໃຫ້ຄວາມສະໜັບສະໜູນເນາະ ແລ້ວກະໄດ້ເຮັດວຽກໃກ້ຊິດກັບພໍ່ແມ່ປະຊາຊົນ ໂດຍສະເພາະແມ່ນຊາວຄ້າຂາຍຢູ່ໃນຈຸດດັ່ງກ່າວນີ້ ຈະເຫັນໄດ້ວ່າມີບັນຍາກາດທີ່ຟົດຟື້ນເນາະ ບໍ່ວ່າຊິເປັນຍາມກາງເວັນ ແລະ ກາງຄືນ ໂດຍສະເພາະແມ່ນບັນຍາກາດການຄ້າຂາຍຫັ້ນ. ສະນັ້ນ ປັດຈຸບັນນີ້ຈະເຫັນວ່າສະພາບການຄ້າຂາຍຢູ່ໃນເຂດການກໍ່ສ້າງນີ້ກໍຖືວ່າເປັນປົກກະຕິ. ສະນັ້ນສຸດທ້າຍນີ້ຂໍຝາກເຖິງຜູ້ຂັບຂີ່ເນາະ ຜູ້ສັນຈອນໄປມາໃນເຂດດັ່ງກ່າວ ລວມເຖິງຊາວຕ່າງປະເທດທີ່ໄດ້ມາຢ້ຽມຢາມມາທ່ຽວເນາະ ຖືວ່າຈຸດດັ່ງກ່າວນີ້ກໍຖືວ່າເປັນຈຸດທີ່ມັນຍັງບໍ່ທັນມີຄວາມສະດວກ, ສະນັ້ນ ຈົ່ງເພີ່ມຄວາມລະມັດລະວັງເນາະ ແລ້ວກະໃຫ້ຄວາມຮ່ວມມື ແລ້ວກະຊາວຄ້າຂາຍນີ້ກະຖືວ່າໃຫ້ມັນມີບັນຍາກາດໃນການຄ້າຂາຍເນາະ ຖືວ່າເປັນປົກກະຕິ ຖືວ່າພວກເຮົາຢັ້ງຢືນວ່າສະພາບການຄ້າຂາຍນີ້ເປັນປົກກະຕິ. ໃນການກໍ່ສ້າງຈຸດນີ້ເຮົາເອີ້ນວ່າຖະໜົນແຫ່ງບຸນ ຈະມີຄວາມຍາວຢູ່ 420 ແມັດນະ. ໃນການກໍ່ສ້າງນີ້ພວກເຮົາປະກອບມີການປັບປຸງໜ້າທາງ ເປັນໜ້າທາງເບຕົງເສີມເຫຼັກນະ ຄວາມກວ້າງປະມານ 8 ແມັດ ແລ້ວກໍມີການປັບປຸງວາງທໍ່ສາຍໄຟ ສາຍສື່ສານຕ່າງໆ ທີ່ເຂົາຈະກຽມມາລົງດິນເນາະ ສະເພາະເສັ້ນນີ້ ແລະ ມີການປັບປຸງລະບົບທາງຍ່າງເນາະ ເຊິ່ງວ່າທາງຍ່າງໂຕນີ້ເຮົາຈະເຮັດກວ້າງຂຶ້ນກວ່າເກົ່າເນາະ ແລ້ວກະມີການປັບປຸງເຮັດເປັນປູດ້ວຍຫີນອ່ອນເນາະ ທ່າທາງ ແລ້ວກະມີການປັບປຸງເລື່ອງລະບົບລະບາຍນ້ຳເນາະ ສະເພາະວ່າເສັ້ນນີ້ຜ່ານມາມັນມີການນ້ຳຖ້ວມເນາະ ເພິ່ນໃນປີຜ່ານມາມີຝົນຕົກ ແລ້ວເກີດມີບັນຫານ້ຳຖ້ວມ ແລ້ວເພິ່ນມີການປັບປຸງເຮັດລະບົບລະບາຍນ້ຳໃໝ່ ແຕ່ເຖິງປັດຈຸບັນນີ້ພວກເຮົາກໍ່ສ້າງ ກະສຳເລັດໄປແລ້ວເນາະ ສຳລັບວຽກລະບົບລະບາຍນ້ຳ ວຽກວາງທໍ່ໄຟ ແລ້ວກະກຳລັງກໍ່ສ້າງຢູ່ ດຽວນີ້ກະຄືວຽກກຳລັງເລັ່ງໜ້າທາງເບຕົງເນາະ ກະໃຫ້ສຳເລັດກ່ອນຊ່ວງບຸນປີໃໝ່ລາວນີ້ເນາະ. ໜ້າວຽກທີ່ເຮົາກໍ່ສ້າງແລ້ວເນາະ ປັດຈຸບັນນີ້ກະມີວາງທໍ່ສາຍໄຟ ແລະ ສາຍສື່ສານຕ່າງໆ ຖືວ່າສຳເລັດແລ້ວເນາະ. ຄວາມຄືບໜ້າທັງໝົດຂອງໂຄງການໄດ້ຢູ່ 45% ເນາະ ແຕ່ວ່າສະເພາະ ແຍກມາສະເພາະທາງແຫ່ງບຸນ ນັ້ນຖືໄດ້ 80% ແລ້ວດຽວນີ້. ໂຄງການເຮົາເລີ່ມກໍ່ສ້າງ ເຮົາເລີ່ມລົງມືມາເດືອນ 12 ເນາະ ຈົນໃຫ້ສຳເລັດໂຄງການ ໃຫ້ສຳເລັດໜ້າທາງເບຕົງນີ້ ໃຫ້ສຳເລັດກ່ອນປີໃໝ່ລາວນີ້ເນາະ. ທັງນີ້ອັນຕ່າງໆນີ້ ເພິ່ນຈະໃຫ້ສຳເລັດຢູ່ໂຄງການນີ້ຢູ່ປະມານທ້າຍເດືອນ 7. ສະເພາະເສັ້ນທາງໄດ້ຮັບການປັບປຸງໃໝ່ນີ້ເນາະ ຖ້າພາຍຫຼັງການສຳເລັດແລ້ວເນາະ ທາງນີ້ມັນກໍຈະເປັນທີ່ມີຄວາມສວຍງາມເນາະ ແຕກຕ່າງຈາກບ່ອນອື່ນເນາະ ຖືວ່າມີເປັນທາງແຫ່ງແລກຂອງເມືອງລາວເນາະ ຢູ່ນີ້ເນາະ ທີ່ມີການປັບປຸງແບບນີ້. ສະເພາະທາງຍ່າງຈະກວ້າງຂຶ້ນເນາະ ເພິ່ນສົ່ງເສີມໃນການທ່ອງທ່ຽວການຍ່າງເນາະ ແລະ ຈະມີການປັບປຸງທາງຍ່າງປູໂດຍຫີນອ່ອນ ແລ້ວກະມີການຈັດວາງເຟີນິເຈີຕ່າງໆ ເພື່ອໃຫ້ມີການມີຕັ່ງນັ່ງເນາະ ແລ້ວກະມີປູກຕົ້ນໄມ້ ແລ້ວກະມີບ່ອນຈອດລົດຖີບ ລົດຈັກຕ່າງໆ ທີ່ທັນສະໄໝຂຶ້ນເນາະ. ສຳລັບການກໍ່ສ້າງເສັ້ນທາງນີ້ ຈະເປັນອີກຈຸດໜຶ່ງໃຈກາງຂອງນະຄອນຫຼວງວຽງຈັນກໍວ່າໄດ້. ຈະມີການປັບປຸງທາງຄົນຍ່າງ, ປູດ້ວຍຫີນອ່ອນ, ປູກຕົ້ນໄມ້ສີຂຽວ, ມີທາງຄົນຍ່າງ, ມີບ່ອນນັ່ງຫຼິ້ນທີ່ສວຍງາມ ເພື່ອຕ້ອນຮັບແຂກຕ່າງດ້າວ ທ້າວຕ່າງແດນມາພັກຜ່ອນຢູ່ຈຸດນີ້. ດັ່ງນັ້ນ ທາງໂຄງການເພິ່ນກໍໄດ້ສະເໜີໄປແລ້ວວ່າ ຈະໃຫ້ສຳເລັດໃນທ້າຍເດືອນກໍລະກົດ 2025 ນີ້. ກໍຂໍຝາກໄວ້ທຸກທ່ານ ໄລຍະມີການກໍ່ສ້າງ ຂໍໃຫ້ຄ່ອຍໄປຄ່ອຍມາເພື່ອຄວາມປອດໄພ, ລໍຖ້າໃນການກໍ່ສ້າງສຳເລັດ. ສຳລັບມື້ນີ້ລາໄປກ່ອນ, ສະບາຍດີ.